ນີ້ແຫຼະ ຂ້າງນີ້ກໍໄດ້. ເປັນໃດເລື່ອງໄມ້ເລື່ອງຕອກກໍ ສັ່ງມາອັນນີ້ບໍ່? ໂດຍ. ພໍບໍ່? ກະວ່າພໍບໍ່? ພໍ. ພໍແລ້ວ. ພໍແລ້ວ. ຢ້ານວ່າບໍ່ພໍເນາະ ເຫັນທາງແມ່ເພິ່ນ ເຫັນທາງແມ່ເພິ່ນໂທມາຢູ່ ເພິ່ນວ່າເປັນໃດເລື່ອງໄມ້ເລື່ອງຕອກພໍບໍ່ ເພິ່ນວ່າ. ອັນນັ້ນເດ້. ນ້ອງເຕທອງກໍມາແຫຼະ ພີ່ນ້ອງເອີຍ ນ້ອງເຕທອງກັບມາແລ້ວເນາະ. ສະບາຍດີນ້ອງເຕທອງ. ໄດ້ບ່າວຈິດບໍ່ໄດ້ ເພິ່ນເຂົ້າມາຢູ່ບໍ່ມື້ວານນີ້? ບໍ່. ບໍ່ໄດ້ເຂົ້າບໍ່? ໂດຍ. ເຮືອນເຈົ້າໂບກແລ້ວແລ້ວຍັງ? ແລ້ວແລ້ວ. ແລ້ວແຫຼະ. ຂຶ້ນບໍ່? ອຶບ ອຶບ ສອງ ສາມ ເອົາແມ່ ຢ່າໃສ່ສຽງໄດ້ນ້ອງຈ້ອຍເອີຍ. ພີ່ນ້ອງເນາະ ໂດຍ ມາພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ຢູ່ທີ່ເຮືອນຊານທາງພີ້ແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍພີ່ນ້ອງເນາະ ໂດຍ ສະບາຍດີ ສະບາຍດີ ແລະ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍ ບໍ່ວ່າຊິເປັນພີ່ນ້ອງຝັ່ງໄທເນາະ ພີ່ນ້ອງຝັ່ງລາວ ທາງຕ່າງປະເທດພີ່ນ້ອງເອີຍ. ໂອ້ ບັນຍາກາດຮ້ອນຫຼາຍພີ່ນ້ອງເນາະ. ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໄຊຫຼ້າອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ມາພົບພໍ້ກັນໃນຕອນນີ້ພີ່ນ້ອງເອີຍ ກໍຊິມາເບິ່ງທາງອັນຈຸເພິ່ນກຳລັງອັນເຮັດວຽກນະພີ່ນ້ອງເນາະ ເຮັດຢູ່ເຮືອນທາງນີ້ແຫຼະ ກໍລ້ານອອກມາແຫຼະພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນຊິເອົາຈັກແມັດຄູນຈັກແມັດເນາະ. ດຽວເລື່ອງໄມ້ເລື່ອງຕອກກໍສັ່ງມາແລ້ວພີ່ນ້ອງເອີຍ. ດຽວຊິໄປຖາມທາງພໍ່ເນາະ ວ່າພໍບໍ່ ຫຼືວ່າບໍ່ພໍຈັ່ງໃດພີ່ນ້ອງເອີຍເນາະ. ເລື່ອງຄ່າໝອກຄ່າໄມ້ທີ່ນ້ອງຫຼ້າເອົາເງິນໃຫ້ໃນ ຫຼືວ່າຈັດການຈ່າຍອັນຊື້ອາໂລຊິງພີ່ນ້ອງເອີຍ ຫຼືວ່າສັງກະສີເນາະ. ດຽວນ້ອງຫຼ້າຊິໄປຖາມໄຖ່ທາງພໍ່ເບິ່ງສາກ່ອນວ່າ ຊື້ໄມ້ນີ້ພໍບໍ່ ຫຼືວ່າເບິດເທົ່າໃດ ຫຼືວ່າເຫຼືອບໍ່. ຄັນເຫຼືອກໍດີພີ່ນ້ອງເອີຍ ໄວ້ທາງຈຸເພິ່ນຊື້ໄດ້ຢູ່ໄດ້ກິນເລີຍ. ຈຸເພິ່ນກຳລັງມາເຮັດຢູ່ຕອນນີ້ກໍໄດ້ ກຳລັງປາດເສົາ ຊິຍໍເສົາຢູ່ພີ່ນ້ອງເນາະ. ທາງບ່າວສົງກັບນ້ອງຈ້ອຍກຳລັງພຸ້ນ ອອກໄປເອົາປູນບໍ່ພີ່ນ້ອງ ມາເທເນາະ. ນ້ອງຫຼ້າກໍມາເຮັດງານຢູ່ນີ້ແຫຼະພີ່ນ້ອງ ໃນເຮືອນຫຼັງນັ້ນລະ ຄົນລະຟາກທາງນີ້ແຫຼະເນາະ ທາງໂຕນັ້ນລະ. ນ້ອງຫຼ້າໄດ້ຕິດກະໂຫຼໃຫ້ເຂົາເຈົ້າຢູ່ພີ່ນ້ອງ. ນ້ອງຫຼ້າກໍບໍ່ໄດ້ມີເວລາເນາະ ຊ່ວງນີ້ພີ່ນ້ອງເນາະ ບໍ່ໄດ້ມີເວລາຖ່າຍຄລິບເລີຍພີ່ນ້ອງເອີຍ ເພາະວ່າຕັ້ງໃຈເຮັດວຽກເຮັດງານ ເພາະວ່າດຽວໃກ້ຈະຮອດລົງນາແລ້ວພີ່ນ້ອງເອີຍເນາະ. ບໍ່ມີເງິນບໍ່ມີຄຳຊື້ນ້ຳໝອກນ້ຳມັນນະພີ່ນ້ອງເອີຍເນາະ. ນ້ອງຫຼ້າກໍໄດ້ເລີຍມາເຮັດວຽກ ພໍໄດ້ເງິນຊື້ນ້ຳໝອກນ້ຳມັນລົງໄຮ່ລົງນາ ແລ້ວກໍຊື້ແນວຢູ່ແນວກິນນຳແຫຼະພີ່ນ້ອງເອີຍ. ມີນ້ອງຫຼ້ານ້ອງດາວເຮັດນຳກັນພີ່ນ້ອງເອີຍເນາະ ເຮັດກັນ ຮັບງານເອງພີ່ນ້ອງເອີຍ ກັບນ້ອງດາວເພິ່ນເນາະ ຮັບງານສ່ວນໂຕເລີຍພີ່ນ້ອງເອີຍ. ດຽວບ່າວວິນນຳພີ່ນ້ອງເອີຍເນາະ ມີໝູ່ມາຊ່ອຍຢູ່ຜູ້ໜຶ່ງ ລາວມາປະສົມປູນເນາະ. ນ້ອງຈ້ອຍ ບ່າວສົງ ນ້ອງສີທອງກໍທາງພີ້ລະພີ່ນ້ອງເອີຍ ຢູ່ເຮືອນທາງນີ້ລະ. ນ້ອງຫຼ້າກໍເລີຍຂໍເວລານຳໝູ່ຄູ່ມາຖ່າຍອັບເດດໃຫ້ແມ່ໆ FC ເບິ່ງກ່ອນເນາະ ເບິ່ງວ່າເລື່ອງໄມ້ເລື່ອງຕອກແຫຼະພີ່ນ້ອງເອີຍ. ສຽງນ້ອງຫຼ້າກໍຍັງບິກປ່ຽນຢູ່ ຍັງແບບຈັ່ງໃດພີ່ນ້ອງເນາະ ຍັງບໍ່ຄ່ອຍເຊົາ ນ້ອງຫຼ້າກໍໄດ້ ຍັງແບບສຽງຍັງຄໍແຫບໆຢູ່ ເຈັບຄໍພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍພີ່ນ້ອງເອີຍ ບັດນີ້ດຽວເນາະ ມັນແດດແຮງແລ້ວ ດຽວໄປເບິ່ງນຳກັນກ່ອນ ແລ້ວກໍໄປທັກທາຍເບິ່ງເນາະ ວ່າຈະເພິ່ນເຮັດຕົວໃດແດ່ມື້ນີ້. ນີ້ແຫຼະພີ່ນ້ອງເອີຍ ເຮືອນຊານກໍໄດ້ ຫຼັງກົກເຂົ້າເນາະ ເຮືອນເຂົ້າເຮືອນກົກພີ່ນ້ອງເອີຍ ເຮືອນບ່ອນຢູ່ ຕັ້ງແຕ່ຍັງນ້ອຍເນາະພີ່ນ້ອງ. ຫາຂະຫຍາຍໄວ້ຢູ່ຫັ້ນ ກໍປີນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຊ່ວຍເຫຼືອ ນີ້ເປັນເຮືອນຫຼັງແລກເລີຍພີ່ນ້ອງເອີຍເນາະ. ຢູ່ນຳກັນຕະກີ້ກໍໄດ້ ຕະກີ້ຍັງເຕັກຫຼັງນ້ອຍໆໜຶ່ງພີ່ນ້ອງເອີຍ. ອັນນີ້ຍັງວ່າເກາະອອກມາ ຫຼັງກໍບໍ່ໄດ້ສູງນະພີ່ນ້ອງ ເຕ້ຍໆຕ່ຳໆໜຶ່ງນະ ຫາກແຕ່ວ່າມັນກວ້າງຢູ່ ຢູ່ໃນກວ້າງຢູ່ພີ່ນ້ອງເນາະ ກວ້າງຢູ່. ມັນກໍບໍ່ໄດ້ສູງ ເຮືອນບໍ່ສູງພີ່ນ້ອງ ທາງແມ່ເພິ່ນຢ້ານລົມເລີຍ ເຮັດບໍ່ໄດ້ສູງ. ອີກຢ່າງກໍບໍ່ມີງົບແດ່ວ່າຊັ້ນ ທາງໃນກໍໄດ້ ບໍ່ມີງົບວ່າຊິກໍ່ຫຍັງກໍ່ຫຍັງຂຶ້ນ ມີແຕ່ກໍ່ໃສ່ພື້ນໄດ້ພີ່ນ້ອງເອີຍ. ເທຄານກໍມີແຕ່ບລັອກດຽວຊື່ ບໍ່ໄດ້ກໍ່ແອວກໍ່ຫຍັງຂຶ້ນຄືເຮືອນຫຼັງທາງພຸ້ນໄດ໋ ເພາະວ່າບໍ່ມີງົບມີຫຍັງເນາະ ພີ່ນ້ອງ ຫຼັງນີ້ກໍໄດ້ເນາະ. ເອົາ ບັດນີ້ດຽວມາເບິ່ງກ່ອນເນາະ ຖາມໄຖ່ເບິ່ງສາກ່ອນ ເພິ່ນກຳລັງຊິເລີ່ມຍໍຢູ່ພີ່ນ້ອງເນາະ ທາງນີ້ກໍໄດ້ນີ້ ນ້ອງຫຼ້າກໍຂໍເວລາກັບນ້ອງດາວວ່າມາຖ່າຍຄລິບໃຫ້ແມ່ໆ FC ເບິ່ງກ່ອນເນາະ ວ່າເລື່ອງໄມ້ເລື່ອງຕອກນີ້ພໍບໍ່ເດ້ພີ່ນ້ອງ ໄມ້ກໍໄດ້ ເພິ່ນສັ່ງມາຫຼາຍຢູ່. ອໍ ໂຕ ທາງນັ້ນກໍໄດ້ເນາະ ເອົາຄັກແນ່ດີນີ້ ເບຣກກໍໄດ້ ລົດເຂົ້າເດີ ທາງຫຼັງເດີ. ລົດໄປທາງຫຼັງກ່ອນ ເອີ ລົດໄປກ່ອນ ໂອ້ ລົງພຸ້ນ ພຸ້ນ ລົງພຸ້ນ ແດດ ຂາກ້ອງກໍບໍ່ໄດ້ມາ ນ້ອງຫຼ້າກໍໄດ້ໃຊ້ມືຈັບເອົາ. ເອົາມາພີ້ເດີພໍ່ ມານີ້ ຈະຄຸຍຢູ່ໜ້ອຍໜຶ່ງ. ມາເຂົ້າຮົ່ມເລີຍ ມາຄຸຍກັນຢູ່ຮົ່ມ ເທື່ອມັນແດດ. ເອົາ ສະບາຍດີທັງພໍ່. ເອີ ສະບາຍດີ. ເອົາຢູ່ຂ້າງໄດ້ບໍ່? ໄດ້ ເອີ ນີ້ແຫຼະ ເອີ ຂ້າງນີ້ກໍໄດ້. ເອີ ເປັນໃດເລື່ອງໄມ້ເລື່ອງຕອກກໍ ສັ່ງມາອັນນີ້ບໍ່? ໂດຍ. ພໍບໍ່? ກະວ່າພໍບໍ່? ພໍ ພໍແຫຼະ. ພໍແລ້ວ. ເອີ ຢ້ານວ່າບໍ່ພໍເນາະ ເຫັນທາງທາແມ່ເພິ່ນ ເຫັນທາງທາແມ່ເພິ່ນໂທມາຢູ່ ເພິ່ນວ່າເປັນໃດເລື່ອງໄມ້ເລື່ອງຕອກພໍບໍ່ ເພິ່ນວ່າ. ອັນນັ້ນເດ້ ເລື່ອງສ້າງເສົາອາລາຊິງ ອາລາຊິງ ລຸງໝູ ລຸງໝູນຳຂາວ ເງິນຄຳໂຕຝາກມາພໍດີພໍເນາະ. ໂດຍ ພໍດີ ບໍ່ໄດ້ເຫຼືອບໍ່? ເອົາລູກ ເອີ ເອົາລຸງໝູມາຢູ່ບໍ່? ເອົາມາຢູ່. ປາດູ ມັນກິນ ຢາກກິນຫ້ຳບໍ່? ມັນຢາກກິນຫ້ຳ ເປັນຈັ່ງໃດ? ເອີ ຈັກໂຕພໍໄມ້? ດຽວເຮົາກະ ກະຕິກບໍ່ໄດ້ມາບໍ່ຈ້ອຍ? 10 ຢູ່ຫັ້ນ. ໂອ້ ຫຼາຍເຕີບເລີຍເນາະ. ຕິກຢູ່ໃນ ຕອນນັ້ນໄມ້ທາງພໍ່ສັ່ງເອງ ອັນນັ້ນເອງບໍ່ຕອນນັ້ນ ຫຼືວ່າແນວໃດ? ໄມ້ຈ້າງເຂົາປາດ. ເອີ ໄມ້ທາງພໍ່ສັ່ງໃຫ້ເຂົາເຈົ້າເລື່ອຍເລີຍ. ໂດຍ. ໂຕນີ້ລະຊື້ນຳໂຮງງານເພິ່ນ. ໂຮງງານເພິ່ນ. ເອີ ເພາະວ່າຊື້ໄມ້ ໄມ້ກໍໃຫ້ເພິ່ນປາດເລີຍ ຊື້ໄມ້ຕົ້ນ ຊື້ໄມ້ຕົ້ນໂພໂມໃຫ້ເພິ່ນປາດໃຫ້. ເອີ ອໍ ໂຕ ເປັນໃດນ້ອງຈ້ອຍ? ເອົາ ສະບາຍດີນ້ອງຈ້ອຍ. ກິນນ້ຳແຂງ. ກິນນ້ຳເຢັນບໍ່? ບໍ່ ກິນນ້ຳເຢັນ ກິນນ້ຳແຂງ. ເອີ ໂຕ ເລື່ອງໄມ້ເລື່ອງຕອກພໍດີພໍເດີເນາະ ພໍ ພີ່ນ້ອງເອີຍ. ຖືວ່າມີແຕ່ ເດີ ມຸງແລ້ວກະ ຊິໄດ້ຍໍເສົາບໍ່ບັດນີ້? ຍໍແລ້ວ ເພິ່ນວ່າຊິມຸງຕອນແລງນ້ອງຈ້ອຍ. ເອີ ຖາມນ້ອງຈ້ອຍເດ້ເພິ່ນ ຊິໄດ້ມຸງຕອນແລງນີ້ບໍ່? ນ້ອງຈ້ອຍ ມຸງ ວ້າວ ເນາະ ຍໍເສົາແລ້ວຄືຊິຂຶ້ນໄມ້ອີກ ບໍ່ໄດ້ມຸງງ່າຍດອກ ຄັນບໍ່ມື້ອື່ນມື້ຮືພຸ້ນ ເພິ່ນເຈົ້າຊິເກັບໄມ້ຂຶ້ນແລ້ວ ບໍ່ຈັກຊິໄວເນາະ. ເດ້ ທາງບໍ່ສົງກໍໄດ້. ເອີ ສະບາຍດີບໍ່ສົງ ພີ່ນ້ອງເອີຍເນາະ. ທາງນ້ອງວີເພິ່ນໄປທາງໃດຊະມື້ນີ້? ໄປນາບໍ່? ໄປນາບໍ່? ເພິ່ນໄປຫາຂຸດຈິລໍບໍ່? ແມ່ນ. ຈິລໍມາຄ່ຳສາມ ວັນນີ້ແຫຼະເນາະ. ເອີ ບໍ່ໄດ້ເຮັດກອງອັນເພິ່ນ ພີ່ນ້ອງເອີຍ ກໍອອກມາ ວ່າຈະເພິ່ນຊິອັນ ປະຕູອັນເປີດຮ້ານຈະເພິ່ນນີ້ແຫຼະເນາະ. ອໍ ຜູ້ຊ່ວຍຊ່າງພຸດກໍມາພີ້ບາດ. ເອົາ ສະບາຍດີຜູ້ຊ່ວຍ ສະບາຍດີຊ່າງພຸດ. ໄດ້ເຄື່ອງພັງບໍ່? ເພແຫຼະ. ເພມັນໄດ້ໄມ້ ມັນຕັດໄມ້ໃຫຍ່ໂພດເນາະ. ພໍຈົນຂາດບໍ່ນີ້ນະ ຕັດໄດ້ເສີຍເນາະ. ໄມ້ບັກໃຫຍ່ຕັດໄດ້ເສີຍພີ່ນ້ອງ ຈັກນ້ອຍໆ. ນ້ອງຕຸຍທອງກໍມາແຫຼະພີ່ນ້ອງເອີຍ ນ້ອງຕຸຍທອງກັບມາໄດ້ເນາະ. ເອົາ ສະບາຍດີນ້ອງຕຸຍທອງ. ໄດ້ບ່າວຈິດບໍ່ໄດ້ ເພິ່ນເຂົ້າມາຢູ່ບໍ່ມື້ວານນີ້? ບໍ່ ບໍ່ໄດ້ເຂົ້າບໍ່? ໂດຍ. ເອີ ເຮືອນເຈົ້າໂບກແລ້ວແລ້ວຍັງ? ແລ້ວແລ້ວ ແລ້ວແຫຼະ. ເອີ ລະວັງໄດ໋ເນາະ ປາດແຂນຊ່າງພຸດເອົາອີກໄດ໋. ຫຼິ້ນແນ່ບໍ່ຫຼິ້ນນະ. ຊ່າງພຸດຈະໄດ້ບໍ່ ຈະພຸດແຂນໃໝ່ ເຈົ້າບໍ່ຢາກໄດ້ບໍ່ແຂນໃໝ່? ເອີ ທອງວ່າເນາະ. ອັນນີ້ ອັນນີ້ເນາະ. ໂອ້ຍ ໂອ້ ໂຕເຄັ່ງເດ້ນີ້ ໂຕເຄັ່ງເລີຍ ຈັບ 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 ຮ້ອນບໍ່ຮ້ອນ. ນ້ອງຕຸຍທອງກໍໄດ້ກັບມາ ສູ່ວຽກສູ່ງານຄືເກົ່າບັດນີ້ເນາະ. ເປັນໃດ ເລື່ອງໄຮ່ນາຕາກ້າຕ້ອງບໍ່ໄຖແລ້ວຍັງ? ໄຖເຮັດແລ້ວແລ້ວ. ແລ້ວແຫຼະ. ໂດຍ. ມັນຕຸ ຕົວະບໍ່? ໄປມືເບິ່ງ. ແລ້ວໄວອີ່ຫຼີເນາະ. ໄປເບິ່ງ. ຍັງບໍ່ທັນໄຖ ໄຖແລ້ວເພິ່ນ. ແລ້ວລະຕິ? ແລ້ວລະ. ໄດ້ບອກວ່າຕົວະເນາະ. ຄົນໄວ. ໄຖນາຈັກຄົນນ້ອງເດືອນທອງຢູ່ ຜູ້ດຽວບໍ່? ໂດຍ. ຫານຜູ້ດຽວອີກ. ອໍ ຕົວະແຫຼະແບບ ນາບໍ່ທົ່ງຜູ້ດຽວເນາະ. ເກັ່ງອີ່ຫຼີ. ບາງມື້ກໍພໍ່ເຖົ້າໄຖຊ່ອຍຢູ່. ນີ້ ສອງຄົນຊັ້ນ ສົມພໍແລ້ວແລ້ວຊັ້ນ. ໂອ້ ຄັນວ່າໄປຜູ້ດຽວ ຄັນຂ້ອຍເວົ້າຜູ້ດຽວ ເຈົ້າເວົ້າຂ້ອຍນັ້ນເນາະ. ຕົວະເນາະ. ເຖົ້າໄຖຂ້ອຍລະ. ນີ້ສອງຄົນເລີຍ ແລ້ວ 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 ສອງຄົນ. ໄດ້ ຍໍບໍ່ບັດນີ້? ເອົາເສົາຕົວນີ້ໄປ ໄປ ໄປ ໄປ. ເອົາແມ່ ແມ່ ໂອ້ຍ ເນາະ ຖ່າຍໃຫ້ແມ່ FC ເບິ່ງກ່ອນ. ຍໍໄດ້ຢູ່ລະຫວາ? ຂ້ອຍຂາກ້ອງກໍບໍ່ໄດ້ເອົາມາຊ້ຳ ພີ່ນ້ອງເອີຍເນາະ ບໍ່ໄດ້ວາງ ຍໍຊ່ອຍໄດ້ ໄດ້ແຕ່ຈັບກ້ອງນີ້ແຫຼະຂ້ອຍ. ເອົາຈ້ອຍ ຄົນ ເອົາໄວ້ນ້ອງຈ້ອຍ ຄົນກ້າມໃຫຍ່. ເອີ ນັ່ງແລ້ວນ້ອງຈ້ອຍ ຂອນໝູແດງໄຟ. ເອີ ບໍ່ມີດອກຜູ້ຊິນັ່ງ ເບົາ ໆ ອາຫານບໍ່. ອໍ ຕ້ອງຍໍແລ້ວວ່າແອງลั่ນ ແມ່ນໃຫຍ່ເດ້ພີ່ນ້ອງເນາະ ໄມ້ຕັນຊ້ຳ ບອກນຳພໍ່ອີກ. ເອົາ ບໍ່ແຮງ ເອົາ ເອົາ. ໂອ້ ນ້ອງຈ້ອຍຂຶ້ນໄດ້ ໄອ້ ຂຶ້ນບໍ່? ຮຶ ອຶບ ໂອ້ຍ ຄິດວ່ານ້ອງຈ້ອຍຊິແບກເອົາຊັ້ນແລ້ວ. ອີກ ປານນັ້ນໄລ່ ປານນັ້ນໄລ່ອີ່ພໍ່ອອກເນາະ ອອກໆ ວ່າ ເອີ. ບໍ່ແດງໄຟຊ້ຳ ຂຽວຍໍເລີຍ. ສອງ ສາມ ເອີ ເອົາແມ່ ຢ່າໃສ່ສຽງເດ້ນ້ອງຈ້ອຍເອີຍ. ຂີ້ໂມ້ນະນີ້ນະ. ອ້າວ ເອີ ເສົາກໍບໍ່ໄດ້ສູງປານໃດເນາະ. ປຣີກົມກິນເຜືອ ວ່າຊິກົມເນາະນ້ອງຈ້ອຍ. ໃຜຊິສູງປານນັ້ນຈ້ອຍ. ເອົາມັນມາຂັດໄວ້ໄໝຈ້ອຍ? ຮະ? ມັນຂັດໄວ້ໄໝ? ບໍ່ໄດ້ທຸບຫົວເນາະ. ຈັກຍັງມຶງຈ້ອຍ. ອີງປ້າໄວ້ກ່ອນ ອີງປ້າໄວ້ ແລ້ວຫາດິນບລັອກມາຖິ້ມລົງ ຖິ້ມລົງໄວ້ຄ້ຳຕີນມັນກໍໄດ້. ອໍ ຢູ່ນະ ກ່ອນ ກ່ອນ ແລ້ວນ້ອງຈ້ອຍ ປອດໂທ້ເລີຍ. ປາດໂທ້ບໍ່? ຈັກແມັດພໍ່ກໍອອກນີ້ພໍ່? 3 ແມັດ 50. ຫຶ? 3 ແມັດ 50. 3 ແມັດ 50. ເອີ ກວ້າງເຕີບເນາະ 3 ແມັດ 50 ເດ້. ບໍ່ ເອົາຄົນຂຶ້ນໂລດ. ຄວາມຍາວເດ້ ຈັກແມັດ? ຄວາມຍາວເປັນ ເກົ້າ. ເກົ້າ ເອີ ກວ້າງຢູ່ຊັ້ນພີ່ນ້ອງເອີຍເນາະ ພໍດີແຫຼະ. ບາງເທື່ອອັນຈະເພິ່ນຂາຍດີ ລູກຄ້າເຂົ້າມາຫຼາຍເນາະ ເຕັມຮ້ານກໍມີໄດ໋ເຮີ້ຍ. ກໍບໍ່ກວ້າງປານໃດ ບ່ອນນີ້ກໍບ່ອນດັງໄຟເຮັດ. ເອີ ບ່ອນດັງໄຟກິນ ມັນຈະທາງພຸ້ນເນາະ. ເອັມເອົາເຕົານີ້ ເອີ ເອັມເອົາຫ້ອງນີ້. ບໍ່ກວ້າງປານໃດ ທຳມະດາເນາະ. ຕັດກ່ອນ ດີລະ ຄ່ອຍເປັນຄ່ອຍໄປ ເວົ້າ ພີ່ນ້ອງ ເພື່ອມັນຊິຫາເງິນໄດ້ ເກັບເງິນໄດ້ກໍໄດ້. ຕໍ່ໄປກໍກໍ່ອີກເນາະ. ມີເພິ່ນຂາຍດິນກະຖອກລົງຈັກສອງລົດຂ້າງໜ້າ. ໂດຍ ມັນຫຼຸບເນາະ. ເອີ. ຈັກຕົ້ນ? ສີ່ຕົ້ນເນາະ ເສົາ ຕົ້ນນັ້ນ ຕົ້ນນີ້ ສີ່ຕົ້ນ. ໄປໄດ້ທາງນີ້ແຕກຈັກ. ເດ້ ແລ້ວຈັກຕົວນີ້ແລ້ວໄປຕັດອັນແທງນ້ຳເຈົ້າ. ເອີ ຊິຍໍແທງນ້ຳນ້ອງດາວບໍ່ບາດນີ້? ຍໍແລ້ວ. ເອີ ເອົາຢູ່ເຈົ້າແລ້ວໄປຍໍຊ່ອຍ. ເອີ ເອີ ເອີ. ໄປພັກຜ່ອນ ຍໍກ່ອນ. ນີ້ວຽກເຈົ້າກໍຊິໂຈະກ່ອນຈັກ 30 ນາທີ ໄປຍໍເສົາ. ຖ້າບໍ່ວຽງມາກ່ອນ. ເອີ. ຍັງບໍ່ວຽງມາດຽວນີ້. ຕົ້ນນັ້ນແຮງໜັກແໜ້ນນະ ຕົວນັ້ນເນາະ. ບໍ່ວຽງກຳລັງຮອດຕະຫຼາດເຊໂນດຽວນີ້. ເອີ ບໍ່ວຽງກຳລັງມາບໍ່? ຊ່າງພຸດກໍສະຫຼາດເນາະ ຊ່າງພຸດກໍເນາະ ມາຫາຊ່ອຍໝູ່ກ່ອນລາວວ່າ ຈັ່ງເຂົາຊິບໍ່ໄປຊ່ອຍຂ້ອຍ ລາວວ່າ. ຜົມວ່າມັນກວ່າເຈົ້າເນາະ ຄັນຊິບໍ່ໄປຊ່ອຍເຈົ້ານີ້ຫາ. ຍໍສອງຄົນຜົວ ເມຍ ຍໍສອງຜົວເມຍເນາະ. ໂອ້ຍ ເຮັດ ໂອ້ຍ ໂອ້ຍ ຢ່າ ຊະບໍ່ຕ້ອງໄປດອກຊະນະ ເນາະ. ໄປໄດ້ ແປັບດຽວ ແມ່ນບໍ່? ຄັນວ່າແປັບດຽວລະບໍ່ໄປໄດ້ ກັບຖ້ວຍເນາະ. ໃນກັບຖ້ວຍຕິ ໄລ່ອອກມາອີກແຫຼະ. ເອົາໄລ່ເອົາແລ້ວ ເຮົາຈ່າຍນຳວ່າ. ແນວມັນແຫຼະ ໄລ່ເອົາເລີຍ ຕົກລົງເນາະ ຕົກລົງໄປເບິດນຳ ດຽວກັນເບິດທຸກຄົນ. ໂອ້ຍ ແດງໄຟນີ້ເນາະ. ໂອ້ ຕົກມາໃນໄຟ ພະຍາກັດອອກຄົນນີ້. ກໍຕ້ອງຫາມາແນວວ່າປາບປາມມາແລ້ວ. ຄຸຍມະແດງໄຟເນາະນີ້. ປາບປາມຢາເສບຕິດ ປາບປາມມະແດງໄຟ. ນັ້ນນະ. ລົງແລ້ວ ນ້ອງຈ້ອຍລົງ ຄິດວ່າວຽງ. ໂອ້ ນັ່ງໄປນັ່ງມາ ບາດປະຕູຫຼົ່ນ. ເອີຍ ນ້ອງຈ້ອຍເຄີຍຫຼົ່ນໄດ໋. ມັນນັ້ນກໍຕົກໂປະ ບາດປະຕູເດ້ຫະ. ຕະປູຂ້ອຍຂັດເຫຼັ້ມດຽວ ມັນຈະເບິດເລີຍແຂ້ວທາງໜ້າ. ເດ້ແຂ້ວເຢັນໄດ້ຈັກໜ້ອຍເນາະ ຟັນເຢັນ. ແຂ້ວເຢັນ ບໍ່ແຂ້ວອ່ອງ. ມຸງແລ້ວຮຽບຮ້ອຍ ທຸບອອກ ອອກແລ້ວບັດນີ້ ບໍ່ໂບກເລີຍຕົວນີ້ ທຸບອອກເລີຍ. ກວ້າງເລີຍເນາະ. ເອົາ ຖ້າຮ້ານຂະຫຍາຍຮ້ານກໍທຸບອອກແລ້ວ. ບໍ່ໄດ້ຍາກ ອັນນີ້ທຸບອອກ ເຮັດກວ້າງເຂົ້າໄປເລີຍ. ເລີຍ ແລ້ວເດີ ໄປດູເຫຼັກທາງພີ້ບັດ. ມັນຊິກວ້າງເລີຍນີ້. ໄວອີ່ຫຼີເຮົານ້ອງຖ້ວຍກັນເນາະ ມື້ດຽວແລ້ວເລີຍ ວານນີ້ໂບກ. ຕັດບໍ່ໄດ້ ຢ່າໄປສະເກີໄປສະເກ. ຖ້ວຍຂ້ອຍເອົາລົງໝູ່ເຂົ້າມາແລ້ວ. ດິນສະອາດເນາະ. ນີ້ ອັນຄືມັນເປັນຫຍັງ? ມັນຕ້ອງເຂົ້າແລ້ວບໍ່ລະ ຈັກນ້ອຍໆນີ້. ເບິ່ງໄວ້ພີ່ນ້ອງ ບັກໃຫຍ່ໆນີ້ ຈັກວ່າຈັກໄຟຟ້າ ສຽບໄຟເລີຍ. ເອົາ ເອົາ ເລັ່ງໄປພຸ້ນ ເລັ່ງ ບືນ. ໄດ້ ອີກຈັກໜ້ອຍ ໂອ້ ເຄິ່ງໜ້ອຍເນາະ. ຊິຂາດແລ້ວ ຊິຂາດແລ້ວ. ມັນແບບນີ້ແຫຼະ. ຮຽບຮ້ອຍ ໂອ້ໂຕ ໂອ້ ມັນແຂງ ຂາດເສີຍບໍ່ແນ່ ໄມ້ຂອງແກ່ນນະ ໄມ້ແດງ. ໂອ້ໂຕ ຂອງແທ້ ຂອງແທ້ ໂອ້ ພີ່ນ້ອງເອີຍເນາະ ແກ່ນລ້ວນ ຕັນລ້ວນນີ້ ຂາດເສີຍ. ຂອງນີ້ ຂອງນີ້ ຢູ່ກັນເລີຍນີ້ກະ ຕັ້ງນຳ ເຮັດເກົ້າອີ້ ຕັ້ງ ເນາະ ຕັ້ງນັ່ງ ຕັ້ງນັ່ງເນາະ. ຍົກໃສ່ ຈ້ອຍ ອອກມາຈ້ອຍ ນັ້ນເດ້ ຈອກ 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 ຢູ່ໃສ ແນວໃດມາໜ່ອຍ. ຕັ້ງ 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 ເອົາຫຼຸມນີ້ກ່ອນ ເສົາໃຫຍ່ມັນຮຽງດຽວ. ໂຕສອງຄົນແລ້ວບໍ່ໄດ້ນີ້ ຄົນແຮງເອີຍ ສອງຄົນແລ້ວຄົນແຮງ. ຢ່າໄດ້ແລງນອນສາມມື້ແລ້ວ ມື້ແລງນອນສາມມື້. ໂອ້ ຫຼາຍເດ້ ມື້ແລງນອນສາມມື້. ເຈົ້າຊິນອນບໍ່ໄດ້ ມື້ແລງຄືນດຽວໄດ້ສາມມື້. ມື້ແລງນອນສາມມື້. ມາແຕ່ງຢູ່ການຄ່ະ. ຍໍໄປໂລດໃດ ມັນກໍຍໍໄປໂລດແລ້ວ. ຂຶ້ນເລີຍບໍ່? ເອີ ລົງຫຍັງ? ໄປນອນຊອຍຂ້ອຍຕິລະ. ໄປ ອຶບ ຂະໜອງ ເອີ ລົງໄປ ລົງໄປ ມາຖາມເບິ່ງ. ໂອ້ໂຕ ປິ່ນບາດນີ້ ພາກັນປິ່ນ ປິ່ນທາງໃດ? ແມ່ ເອົາເລີຍ ເນາະ. ອຶບ ເອົາແມ່ ປິ່ນຜູ້ດຽວບໍ່ໄປໄດ້. ເຮົາວ່າມັນໄດ້ ຍັງ ປິ່ນອີກ ປິ່ນເລີຍ ໄດ້ ເຮົາຊິບອກ ປິ່ນເລີຍ. ເອີ ຕັ້ງໄວ້ເລີຍ ທັບໄໝ? ວ່າມັນຢູ່ດີໆ ມັນບອກທັບ ພີ້ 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 ຢ່າໃຫ້ເຜີເດີ ແລ້ວ ແລ້ວວ່າ ມາແມ່ ໄດ້ ເຂົ້າກາງ ໄປອີກເລີຍ ໄປ ຮະ ເຫັນໜ້າ ເຮີ້ຍ ເງົາຊາວໂຊນວິນເລີຍ ໄດ້ພໍ່ວິນ ນ້ອງດາວ ຢາກໃຫ້ລ້ຽງ ເອົາມາພີ່ປາຍ ມາໜ້ອຍ ເມື່ອຍເນາະ ໄປກິນ ໄປກິນ ມາພີ່ປາຍ ອ້າວ ປາຍມັນເດີພີ່ ຖ້ວຍ ເອີ ກັບພາວໄປຢູ່ ມັນໜັກນີ້ ໄດ້ ເອີ ກໍເຮັດກັບດີ ປາລົງແຫຼະ ປາລົງຍັງອີກ ເອົາຂຶ້ນເລີຍບໍ່ນີ້ ໂອ້ຍ ເອົາຢູ່ຕັດຢູ່ໄດ ມີຕັດຢູ່ ເອີ ໂອ້ ເຈົ້າຄືບອກ ຄົນລະວ່າຊິຢູ່ ກໍລະບອກໃຫ້ເຂົາມາໂຮມພີ້ ເຂົາມາໂຮມ ໄປຫຍັງ ເປີດໄດ້ອາບນ້ຳກ່ອນ ເປີດເຂົ້າຫ້ອງນ້ຳ ເອີ ຊິອາບນ້ຳ ຈ້ອຍມາ ເພາະມັນຮ້ອນ ຊິໄປອາບນ້ຳ ວ່າມັນບໍ່ສະບາຍບໍ່? ໂອ້ຍ ເຂົາໄປຂາຍວ່າ ເອີ ເນາະ ຂາຍເລີຍ ຂາຍເລີຍບໍ່? ກໍຕໍ່ໄດ້ຕໍ່ບາດ ນີ້ເນາະ ຢູ່ເນາະ ເນາະ ເອີ ຢູ່ເນາະ ຕົວນີ້ ຍັງຢູ່ ໄລ່ຕົວນີ້ຊິຢູ່ມັນ ແມ່ນໄດ໋ເນາະ ນີ້ເຮັດຢູ່ມັນນີ້ລູກ ເອົາ ພີ່ນ້ອງເອີຍເນາະ ບາດນີ້ ໂອເຄ ສຳລັບຄລິບນີ້ກໍໄດ້ເນາະ ນ້ອງຫຼ້າຊິຂໍຕົວລາໄປກ່ອນນະ ພີ່ນ້ອງເອີຍເນາະ ໄປພົບພໍ້ກັນຄລິບຕໍ່ໄປ ພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຕ້ອງຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເດີເນາະ ທີ່ຊ່ວຍເຫຼືອທາງນ້ອງຫຼ້າ ແລະກໍຄອບຄົວ ພີ່ນ້ອງເອີຍ ຕະຫຼອດມາ ຂໍຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍນ້ອງຫຼ້າຊິຂໍກ່າວຄຳວ່າສະບາຍດີ ພີ່ນ້ອງ ບາຍບາຍເນາະ. ດຽວນ້ອງຫຼ້າຂໍຕົວໄປເຮັດວຽກເຮັດງານຕໍ່ບາດນີ້ເນາະ.